ກະສູບນະ. ກະສູບ. ເອີ. ໂອ້ ຫຼາຍບໍ່ກະສູບເຈົ້າ? ນ້ອຍ. ເອີ ນ້ອຍ ແຕ່ວ່າຫຼາຍລະຂາຍໃຫ້ເຮົານຳ. ໂອ້ ເຕັມໝໍ້ເລີຍນີ້. ອັນນີ້ຄືຂັ້ນຕອນຂອງການຕົ້ມນ້ຳຜັກ ຢູ່ສອງເທົ່າ. ກິນຫຍັງ ເຂົ້າກໍບໍ່ມີ ຕາບອດ. ອໍ. ໂອ້ຍ ຕາຍແລ້ວລູກເອີຍ ໃຫ້ລະລູກໂຕມັນເປັນແມ່ຮ້າງຫ້ຳ. ພີເລີນີ້. ເອີ. ບັດ ບັດ ຜັກໂບ. ເອີ ຜັກໂບ. ຕາຈ້າບໍ່? ເອີ ຈັກເຂົາ ຈັກເຕັມໃຫ້ມັນແຈ່ວນະ. ອໍ ໃສ່ແຈ່ວ. ເອີ ໃສ່ແຈ່ວ. ອໍ ກິນພໍແຊບເນາະ. ເອີ ໃຊ່ ບໍ່ໄດ້ ໂອເຄ ໂອເຄ. ບໍ່ມີ ບໍ່ມີອາຫານ. ບໍ່ມີອາຫານໃຫ້ເຂົາຕົ້ມໃຫ້ເຂົາ ເອີ ເຮົາ ເອີ ເອີ ເອົາ ກິນເຂົ້າ. ເອີ ເອົາ ເອີ ກິນແຊບໆເດີ. ເອີ ເນາະ ສະບາຍດີເດີ ໄອ້ນ້ອງກັນ. ໂດຍ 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 ໂດຍ. ຜູ້ບາງຄົນກໍຫາຜັກຫາຫຍ້າມາເຮັດແຈ່ວ ຕຳແຈ່ວກິນ. ຜູ້ແຖວນີ້ໂລດແລ້ວແຕ່ຂຸມບົກທັງນັ້ນ. ໂອ້ໂຫ ຂຸມນີ້ແຮງໃຫຍ່ທຸກຄົນ. ຊາວບ້ານກໍຕັ້ງບ້ານເຮືອນ ຕັ້ງຫຼັງຄາເຮືອນເລາະລຽບຕາມຂຸມບົກໄປນີ້ແຫຼະ. ຕິດຕໍ່ໜໍ່ເນື່ອງກັນໄປ. ຢູ່ໃນເມືອງເຊໂປນນີ້ ເຂດກຸ່ມບ້ານຜາບັງ ເປັນເຂດໜຶ່ງທີ່ວ່າມີເນື້ອທີ່ບໍລິເວນທີ່ກວ້າງຂວາງ ແລ້ວກໍມີພາບ ມີທິວທັດທຳມະຊາດທີ່ສວຍງາມນະ ມີພູຫຼາຍໜ່ວຍ ມີຖ້ຳຫຼາຍບ່ອນ ລ້ວນແລ້ວແຕ່ມີແຕ່ຖ້ຳປະຫວັດສາດ ຫຼືຖ້ຳອັນຫຼົບໄພຂອງໃນຍຸກສົງຄາມກໍຫຼາຍນະ ແຕ່ວ່າຂ້ອຍມີຮູ້ຈັກ. ແຕ່ວ່າຢູ່ບ້ານເຈິງນີ້ ບ້ານຜາບັງນີ້ກໍມີອີກຖ້ຳໜຶ່ງທຸກຄົນ ແຕ່ວ່າໄກຈາກໝູ່ບ້ານໄປຫຼາຍເຕີບນະ. ເມື່ອກີ້ເຂົາເອົານ້ຳມັນມາສົບ ເອົານ້ຳມັນມາເປັນສາງນ້ຳມັນ. ບ້ານຜາບັງກັບບ້ານໃໝ່ ເປັນບ້ານປະຫວັດສາດ. ສຳລັບພາບທຳມະຊາດຄືທຸກຄົນໄດ້ເຫັນເດີທຸກຄົນເດີ. ອ້ອມມຸມ 360 ອົງສາ ອ້ອມຮອບດ້ວຍພູທັງນັ້ນເລີຍ. ຖ້າວ່າຈັດເປັນແຫຼ່ງທ່ອງທ່ຽວນີ້ ເຂດກຸ່ມບ້ານຜາບັງນີ້ໂອເຄທຸກຄົນນະ ສາມາດເປັນແຫຼ່ງທ່ອງທ່ຽວທີ່ງາມ ທຳມະຊາດງາມ ເໝາະສຳລັບການສ້າງໂຮງແຮມ ສ້າງບ້ານພັກນະ ເຮັດຮ້ານອາຫານຕ່າງໆ ມີນ້ຳເຊນ້ຳແຫ້ງໄຫຼຜ່ານ. ທໍ່ແປັບນ້ຳມັນນີ້ ທໍ່ສົ່ງນ້ຳມັນ ພວກເຮົາໄດ້ເຫັນ ເຂົາເຈົ້າເອົາມາເຮັດເສົາເຮືອນ ຜູ້ບາງຄົນກໍເຮັດເສົາເຮືອນເລີຍ. ອັນນີ້ລ້ວນແລ້ວແຕ່ມາແຕ່ຍຸກສົງຄາມທັງນັ້ນເລີຍ. ຜົນຂອງສົງຄາມ ຫຼາຍປີເນາະ ຫຼາຍປີແລ້ວຈົນນັ້ນ ຈົນຂີ້ເມ້ກິນ ອັນ ແຕ່ເຂົາເຈົ້າກໍທາສີເອົາໄດ໋ ນີ້ ເຫັນວ່າເປັນກະປ໋ອງກະປ໋ອງ. ເພິ່ນນີ້ມີໝາກເກີ ມີໝາກນ້ຳເກີ ນ້ຳແຈ່ວ ນ້ຳແປ້ງນົວ. ຖ້າວ່າຖືກນ້ຳເກີ ທາດເກີ ທາດເຄັມ ມັນຈະຂີ້ເມ້ກິນນະ ສະໜິມກິນ. ຕາຈ້າບໍ່? ຮະ? ຮະ? ຕາຈ້າ. ເອີ ເຮັດໄດ້ ກະສູບນະ. ກະສູບ. ເອີ. ໂອ້ ຫຼາຍບໍ່ກະສູບເຈົ້າ? ນ້ອຍ. ເອີ ນ້ອຍ ແຕ່ວ່າຫຼາຍລະຂາຍໃຫ້ເຮົານຳ. ພໍໄດ້ກິນກັບປາ. ເອີ ເດີ ຂໍອະນຸຍາດເບິ່ງເດີ. ອັນນີ້ມີທ່ານແຫ້ງນີ້ເນາະ. ເອີ ເປັນຫຍັງດາ. ໂອ້ ເຕັມໝໍ້ເລີຍນີ້. ອັນນີ້ຄືຂັ້ນຕອນຂອງການຕົ້ມນ້ຳຜັກ. ເອີ ບ້ານເຮົາເອີ້ນນ້ຳຜັກນະ. ແມ່ນ. ເຂົາທຳອິດນີ້ໄປເຮັດອັນນັ້ນກ່ອນບໍ່? ຕາເດື່ອກ່ອນບໍ່? ເອີ ແມ່ນ. ອໍ ຕາເດື່ອ. ບໍ່ແມ່ນເຮົາຊິເອົາຜັກມາຕົ້ມເລີຍ ບໍ່ເປັນເນາະ. ມັນຕະເກີດກິນເນາະ. ຕະເກີດ. ອໍ ຫຼົກຜັກມາຈາກສວນແລ້ວກໍຄັ້ນສົ້ມຜັກໃຫ້ມັນສົ້ມ ກິນບໍ່ໝົດແລ້ວກໍໂຕເລີມັນສົ້ມແລ້ວລະໄປຕາກແດດ. ເອີ ແມ່ນບໍ່? ໄປຕາກແດດມັນແຫ້ງມາແລ້ວຕຳ. ຕຳແລ້ວກໍຈັ່ງມາຄ່ຽວມາຕົ້ມໃສ່ນ້ຳນີ້ໄດ໋ ຈົນມັນແຫ້ງເອງມັນ. ແລ້ວເຮົາກໍຄ່ອຍຂວາດເອົາຂີ້ມັນທີ່ຕິດຕາມປາກໝໍ້ນີ້ ເຂົາຈະເອີ້ນວ່າຂີ້ສູບ ກະສູບ ພາສາບຣູເອີ້ນກະສູບ. ໄດ໋ ເຂົາເຈົ້າຈະເອົາຂີ້ມັນທີ່ມາຕິດຕົວນີ້ນະ ຕົ້ມຈົນນ້ຳແຫ້ງເອງ ອັດຈົນຄໍເລີຍເດີເນາະ. ເອີ ອັນນີ້ອັດຄືຄ່ຽວເອົາ ນີ້ ອັນນີ້ມັນຕິດແຖວຝາໝໍ້ນີ້ ຖືວ່າເອົາໄປຊື້ໄດ້ເດ້ນີ້ ຊື້ແຈ່ວຊື້ເບີໄດ້ແລ້ວ ກິນກັບປາແຊບ. ເອີ ຫຼາຍທີ່ໝູ່ຄືຂີ້ຝຸ່ນສູ່ຄົນໃນຍາມນີ້. ປູ້ ສະດວກສະບາຍນະ ຟືນດັງ ມີແຕ່ຟືນຢາງໂບງເນາະ. ເອີ ຍັງຕຳເຂົ້າຢູ່ເນາະ. ຕຳເຂົ້າອັນນີ້. ອໍ ຍັງຕຳຢູ່ ຍັງໄດ້ຕຳຢູ່ ເພາະວ່າຍັງມີໂຮງສີ. ໂອ້ ເຮືອນເຈົ້າມີເຮືອ ຍາມຝົນນະລົງ ເອົາລົງເຊບໍ່? ເອີ. ອໍ ອັນນີ້ ນີ້ ອໍ ເຮັດໃໝ່ໆເລີຍສະເພິ່ນນີ້ ໃບຕະເລີຍນີ້ ໃບຕະນີ້ກຳລັງເຮັດ ຫາກະເຮັດແລ້ວສະ. ເອີ. ຈະແຕກຕ່າງກັບສາກເຜົາຕະໂອ້ຍເດ້. ສາກເຜົາຕະໂອ້ຍນີ້ກົມໄມ້ເປັນລຳເລີຍ. ອັນນີ້ເຜົາຕີເຮົານີ້ຈະເຮັດແບບນີ້ ກີ້ວເຄິ່ງ. ນີ້ໂຕນີ້ເຮັດໄມ້ສອງອັນ. ເຮືອນເພິ່ນຈະມີເຮືອໄດ໋ ຮອດຍາມຝົນມາເຂົາເຈົ້າກໍລົງຫາປາ. ສະບາຍ ເຮັດໄຮ່ຢູ່ຟາກເຊເບື້ອງນັ້ນ ແລ້ວກໍຂີ່ເຮືອໄປເນາະ. ອໍ ສະດວກສະບາຍເດ້. ອັນນີ້ຫາກິນພໍໄດ້ຢູ່ບໍ່ປານີ້? ເອີ ໄດ້ເນາະ. ໃສ່ຕຸ່ມນັ້ນ ຕຸ່ມອຽນ ຕຸ່ມອຽນ ໃສ່ອຽນນີ້ເນາະ. ເຈາະນົງ ເຈາະນົງແມ່. ຍາມຝົນແລ້ວໄປເນາະ. ເອີ ຍາມຝົນມາເລີ່ມຫາກິນແລ້ວເນາະ. ຄັກໆໆ. ໂອ້ ຟືນລາວນະເຕັມ ມີແຕ່ຢາງໂບງ. ໂອ້ ໄຕ້ນີ້ຄືນເຈົ້າເນາະ. ອໍ ໄຕ້ໄຟໂຊລາເຊວ ແຜ່ນແສງຕາເວັນ ທຸກຄົນນະ ພະລັງງານແສງຕາເວັນ. ອັນນີ້ຄືໄຟຟ້າທີ່ເຂົາເຈົ້າໃຊ້ ເຖິງວ່າໄຟຟ້າລົງກໍຕາມ ບາງເຮືອນກໍມີທ່າແຮງ ກໍຕ້ອງໄດ້ໃຊ້ໄຟໂຕນີ້ນະ. ອັນນີ້ ໂຕນີ້ຫຼາຍຟ້າຫຼາຍປີແລ້ວໂຕນີ້. ມ້າງມາແຕ່ເຮືອນບໍ່ໂຕນີ້ ເຫຼັກນີ້? ມ້າງມາແຕ່ເຮືອນແລ້ວເນາະ ເຫຼັກ. ອັນນີ້ທໍ່ນ້ຳມັນນະ ໂຕນີ້ນະມ້າງມາແຕ່ເຮືອນ ເພາະວ່າມັນຖືກນ້ຳເກືອນ້ຳເຄັມແລ້ວມັນ ອັນນັ້ນ ຂີ້ເມກິນຫຼາຍ. ອັນນີ້ແຫຼະ ແຕ່ກີ້ມັນມີລົດຂົນສົ່ງ ຖ້າວ່າລົດແກ່ນ້ຳມັນນີ້ ຍົນເຂົາຈະຍິງລົດຜູ້ລົດແກ່ນ້ຳມັນນະ. ສະນັ້ນເຂົາເຈົ້າຈະເອົາທໍ່ໂຕນີ້ແຫຼະ ທໍ່ແປັບທີ່ທຸກຄົນເຫັນນີ້ນະ ຝັງໄປຕາມດິນໄດ໋. ຖືວ່າໄອເດຍຄົນໃນຍຸກແຕ່ກີ້ ໃນການຮັບໃຊ້ສົງຄາມນະ ຂົນສົ່ງນ້ຳມັນຮັບໃຊ້ສົງຄາມ ເຂົາກໍຈະມີເຫຼັກໄວ້ ຝັງໄປຕາມດິນເລີຍ. ຖ້າວ່າເຮົາແກ່ໃສ່ລົດນີ້ ລົດຍົນຍິງນະ ເປັນໄປບໍ່ໄດ້ ຕ້ອງເອົາໄປໃຕ້ດິນ. ອໍ ນີ້ ອັນນີ້ຈະເປັນໜໍ່ແຄມ. ໂອ້ ຕາຍເບິດແລ້ວນີ້ ເພິ່ນເອົາມາປູກ. ນ້ຳນີ້ ນ້ຳໃຊ້ເຮືອນໃຜເຮືອນມັນ. ເຂົາເຈົ້າຈະມີນ້ຳສ້າງອິ້ວເອົາ ນ້ຳດື່ມ ເຂົາເຈົ້າຈະກິນຢູ່ນີ້. ນີ້ ຄັນໄດເຮືອນ ລະຫວ່າງເຮືອນຕໍ່ເຮືອນກໍຫ້າມໄປເຊື່ອກັນ ລ້ວນແລ້ວແຕ່ແລ້ງງົວແລ້ງຄວາຍເຂົາເຈົ້າເລີຍ. ນ້ຳກິນນ້ຳອາບ ຕັກໄປເຊື່ອໝໍ້ ໝໍ້ຍົມຫັ້ນກໍອາບໄດ້ທຸກຄົນເອີຍ. ເຈົ້າຈະຂຸດນ້ຳສ້າງ. ໂອ້ຍ ເລິກອີ່ຫຼີນີ້ ປະມານ 10 ແມັດພຸ້ນແຫຼະ 8 ແມັດ ຫາ 10 ແມັດ. ເຈົ້າກໍລໍເອົາອັນນີ້ທໍ່ລົງ ເພື່ອປ້ອງກັນມີເຮືອຂີ້ເຫຍື້ອຕົກ ມີເຮືອເດັກນ້ອຍຕົກ ປ້ອງກັນນະ. ໂອ້ ຢູ່ທາງນີ້ກໍເຕັມໄປດ້ວຍສວນຢາຊາວບ້ານ. ຢານີ້ຢາປອດສານພິດ ກໍເຊີດ້ວຍຜັກ ດ້ວຍຝຸ່ນ ຝຸ່ນເຄາະ ຝຸ່ນຂີ້ງົວຂີ້ຄວາຍທຸກຄົນເອີຍນະ. ຂີ້ງົວຂີ້ຄວາຍກໍແຖວນີ້ ແຖວແລ້ງງົວໂລດ. ແລ້ວກໍມາເຊີຢານີ້ ເຂົາເຈົ້ານິຍົມປູກນີ້ແມ່ນຜັກອີຄູ ຜັກນາງຄູເດີທຸກຄົນ. ເຂົາເຈົ້ານິຍົມປູກຜັກນາງຄູບໍ ຜັກໂບ້ບໍ ແຖວນີ້ເຂົາເຈົ້າປູກຫຼາຍ. ອັນນີ້ຈະເປັນຫ້ອງນ້ຳເຂົາເຈົ້ານີ້ ຂຸດລົງນີ້ມີແຜນເຮັດຫ້ອງນ້ຳ ແຕ່ວ່າມີທັນໄດ້ເຮືອນມັນນະ. ຂຸມໂບມທັງນັ້ນເລີຍ ຂຸມໂບມຫຼາຍນະ. ໝູ່ບ້ານຜາບັງ ອັນນີ້ອາຊີບຫຼັກຂອງເຂົາເຈົ້າ ກໍນອກຈາກເຮັດໄຮ່ປູກເຂົ້າແລ້ວ ເຂົາເຈົ້າກໍລ້ຽງແບ້ນຳ. ອັນນີ້ຈະເປັນບ່ອນເຂົາລ້ຽງແບ້ເດ້ນີ້ ເຮືອນແບ້ເຂົາເຈົ້ານີ້ ຖິ້ມບຶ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 ມລົງນີ້ ຫຼາຍໆໜ່ວຍເລີຍ ຜູ້ເລ່ນໆກັນໄປເລີຍ. ຍົນຍິງໃນແຕ່ກີ້ ມີຢ່າເວົ້າພື້ນນະຄົນ ຄິດເຫັນພາບມັນ ເຄີຍເຫັນຢູ່ໃນຮູບເງົາ ເຫັນຢູ່ໃນໜັງຕ່າງໆ ໜັງອອນລາຍຕ່າງໆ ທີ່ເຂົາເຫັນຮູ້ກ່ຽວກັບລອກແບບສົງຄາມນະ ກໍເປັນຕາຢ້ານແຫຼະທຸກຄົນ. ມັນທຳລາຍບ້ານຄົນ ທຳລາຍຄົນ ເຮັດໃຫ້ສັດສາວາສິ່ງຄົນນີ້ຕາຍດັບສູນໄປຫຼາຍໆນະ. ສົງຄາມອັນຕະລາຍທຸກຄົນ ບໍ່ມີຜົນດີຈັກຢ່າງນະ. ເຖິງວ່າຕົກມາຮອດຄູ່ມື້ນີ້ ເຮົາກໍຍັງໄດ້ເຮັດຂຸມລະເບີດຢາງຢາຍຢູ່. ບາງຄົນກໍ ຫຼາຍໆບ່ອນກໍລະເບີດບໍ່ທັນແຕກກໍຍັງຫຼາຍຢູ່ໃນລາວເຮົານະ ໂດຍສະເພາະຄືເຂດຜາບັງນີ້ ເຂດຈຽງຕູບນີ້ ບ່ອນທີ່ຍົນຍິງໃນຍຸກສົງຄາມຕະກີ້ຍັງຫຼາຍ. ສະນັ້ນລະເບີດບໍ່ທັນແຕກບົນໜ້າດິນນີ້ຫຼາຍ ບາງປີກໍເກີດອຸບັດຕິເຫດນະ ອັນຊາວບ້ານໄປຖາງໄຮ່ຖາງເພິ່ນເລີຍ ໄປສັບໄປຟັນຖືກແຕກຕາຍກໍມີທຸກຄົນ. ເອົາ ອັນຕະລາຍ ເຖິງວ່າເກັບກູ້ນຳຄູ່ມື້ນີ້ກໍຍັງມີໝົດນະ. ໂອ້ ມັນບໍ່ໜາວເສີຍໝໍນີ້ເນາະ ອັນຕະເບີນສະແງດນຳ ອັນຕະເບີນສະແງດໃນເຮີມ ໜາວ. ໂຊນນີ້ນີ້ ເຮືອນຊານບ້ານຊ່ອງເຂົາເຈົ້ານີ້ຍັງບໍ່ທັນອຸດົມສົມບູນທຸກຄົນນະ. ກໍເປັນເວລາຄົບຮອບ 1 ປີແລ້ວທີ່ຂ້ອຍບໍ່ທັນລະມາຖ່າຍ. ມາມື້ນີ້ກໍຍັງຄືເກົ່າຢູ່ ແຕ່ວ່າເຮືອນໂຕມັນເຍະໆແລ້ວ ເຂົາເຈົ້າປັບປຸງໃໝ່ແລ້ວ. ມີເຮືອນສອງສາມຫຼັງເບິ່ງນີ້ ແຕ່ວ່າຄອບຄົວອະນາຖານະ ຄອບຄົວອະນາຖາ. ເຂົາເຈົ້າກໍຢູ່ກິນຕາມນຳອັນນີ້ແຫຼະ. ລົມພັດມາກໍຄືຊິເຢັນຈ້ອຍໆ ແຕ່ວ່າກົກມະຂາມເຂົາເຈົ້າໃຫຍ່. ກໍຊິເຮັດເຮືອນໃຫຍ່ກໍບໍ່ມີເງິນທຸກຄົນເອີຍ. ຢູ່ໄປຕັບຊຸບຕັບຊາບຈັ່ງຊີ້ແຫຼະ. ອັນນີ້ຄືຊີວິດຈິງຂອງພີ່ນ້ອງຊົນເຜົ່າເຮົາທີ່ຢູ່ເຂດຫ່າງໄກຊອກຫຼີກ ຢູ່ເຂດພູດອຍ. ນີ້ ກຶກປຶ້ງ ໂອ້ ຫຼັງນັ້ນກໍມີຄົນຢູ່ກັນ ຫຼັງ ບ້ານສວນ ຈາໂດຍແລ້ວບໍ່? ໂອ້ຍ ຈາໂດຍແລ້ວ ຈານ້ຳ ກິນລະແວພະເລີ ແວະເຈາະ ມີອາຫານຫຍັງອ້າຍເອີຍ? ອໍ ເຂົ້າກໍບໍ່ມີລູກເອີຍ. ຢູ່ສອງເທົ່າ ກິນຫຍັງ ເຂົ້າກໍບໍ່ມີ ຕາບອດ. ອໍ ໂອ້ຍ ຕາຍແລ້ວລູກເອີຍ. ໃຫ້ລະລູກໂຕມັນເປັນແມ່ຮ້າງຫ້ຳ ປະແລະໜຶ່ງແມ່ຮ້າງ. ໂອ້ຍ ອັນເປົາຊະດາວ ນາຍດົງອັນນາຍກ່ອນ ແລະ ໜ້ອຍ ເອົາໃບຕານະ ເອີ ອັນຕາເບິ່ມຢອຍ ໂອ້ ເບິ່ມນະ ຈາງຢາວອາຍ ເອີ ກໍຢາກຕາຫ້ຳກ່ອນ ເອີ ດາວເອີຍລະ ກິນເຂົ້າແລ້ວເນາະ ເອີ ຕາຊະໄດບໍ່? ນາວ ຊະໄດເອີຍ ຕາຊະໄດລະຄຸກະຊົນ ພວມມາລະເຖົ້າ ມະນະພີ່ລຽງນະ ລູກຜູ້ເປັນແມ່ຮ້າງບໍ່ໄປເຮັດໄຮ່ ເອີ ເອີ ອັນກໍໄປລຽງອີຕາຊະໄດ ເອີ ອັນເຈມເນາະ ເອີ ອັນເຈມ ແຕ່ກ່ອນນະໄປລຳ ຈຸເຈົ້າບໍ່ມີລູກຊາຍເນາະ ບໍ່ມີ ຕະເບີນກ່ອນສະເມຍງ ຕະເບີນກ່ອນ ອໍ ຂະມັງເອີຍເນາະ ໂອ້ ຂະມັງເລີຍນະ ຄັນແມ່ນລູກສາວບໍ່ໄດ້ຢູ່ກໍ ເອີ ຢູ່ສອງເທົ່າ ເອີ ສອງເທົ່າເລີຍ ອໍ ເນາະ ຕັງກະເປາະໄທນີ້ຊ່ອງຫ້ຳ ໄປຈ້າໄປຫາຮັບຈ້າງເນາະ ເອີ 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 ແມ່ນນະ ມາແມ່ປ້າຍກ່ອນ ເອີ ລຳບາກ ເບິ່ງກໍຢາກ ພໍ່ນີ້ອາຍຸຈັກປີແລ້ວພໍ່? ຫຼາຍ ອາຍຸ ໂອ້ຍ 70 80 80 ເອີ ດູນເມື່ອກ່ອນເລີຍ ແມ່ນີ້ກໍຄືກັນເນາະ ເອີ 70 80 ຕານີ້ບໍ່ເຫັນຮຸ່ງແລ້ວເນາະ ເອີ ຕາບໍ່ຮຸ່ງ ອໍ ຄອຍໄປຄອຍມາແຖວເຮືອນນີ້ໄດ້ຢູ່ ເອີ ໄດ້ຢູ່ ໂອ້ ລົມພັດມາໜາວແລ້ວນີ້ ໂອ້ ໜາວ ຜ້າຫົ່ມກໍບໍ່ມີລູກເອີຍ ບໍ່ມີຜ້າຫົ່ມເນາະ ຜ້າກໍຊ່ຳນີ້ເນາະ ເອີ ຜ້ານີ້ ອໍ ຫົ່ມກັນສອງເທົ່າ ແມ່ກໍບໍ່ມີແນ່ ຝາປະຕູນີ້ບໍ່ມີ ເອີ ບໍ່ມີລູກຊາຍໃນນີ້ເນາະ ເອີ ເອີ ໂອ້ຍ ຄັນນີ້ມີລູກຊາຍນີ້ຖືວ່າ ເອີ ຍາກ ລຳບາກຫຼາຍທຸກຄົນນະ ເອີ ນະ ເພາະວ່າປະເພນີຂອງເຂົາເຈົ້ານີ້ ຖ້າວ່າມີລູກຊາຍນີ້ ເຂົາເຈົ້າເອົາລູກເຜີມາເຮືອນ ເອີ ເອົາລູກເຜີມາເຮືອນ ແລ້ວພໍໄດ້ຖາງໄຮ່ຖາງສວນ ລ້ຽງພໍ່ລ້ຽງແມ່ ເອີ ນະ ມີຜູ້ຊາຍເຂົາເຈົ້າໄປຕັດເຟີໄມ້ມາເຮັດເຮືອນ ນະ ເອົາໃສ່ລູກຜູ້ຊາຍຕັດໄມ້ມາເຮັດເຮືອນ ເຮັດເຮືອນພາພໍ່ແມ່ຢູ່ ອັນນີ້ເພິ່ນລາວເພິ່ນມີແຕ່ລູກສາວ ໂອ້ ລູກສາວເມືອເຮືອນຜົວແລ້ວ ພັດຕໍ່ມາໄລຍະໜຶ່ງພັດຢ່າຮ້າງກັນເສຍກັບລູກເຂີຍນະ ກໍເລີຍ ເອີ ລູກສາວນະກໍມາຢູ່ນຳ ຢູ່ນຳພໍ່ນຳແມ່ນີ້ແຫຼະ ແຕ່ລະປີລະເຮັດໄຮ່ ແລ້ວແມ່ລະຈະເປືອງພໍ່ຫ້ຳລູກ ເຮັດໄຮ່ ເຂົ້າກໍບໍ່ມີ ເຊັ່ນເມືອເຮືອນອັນນະ ຜູ້ດຽວລາວເນາະ ຖາງໄຮ່ເນາະ ເອັດກ້ອງເຍົາ ເອີ ໄອ້ກ້ອງ ອາໄສລູກສາວຜູ້ເປັນແມ່ຮ້າງລະໄປຖາງໄຮ່ຊ່ອຍໝູ່ ເອີ ເອີ ເດ ຜ້າຫົ່ມກໍໄດ້ເທົ່ານີ້ນີ້ ສອງສາມຜືນ ເອີ ຕົວນີ້ກໍຫາດເຮນມາແລ້ວ ເອີ ບໍ່ມີ ຊະນະຊື່ນ້ອງບໍ່ໄດ້ມີເລີຍເນາະ ໂອ້ ລົມພັດ ລົມພັດມານີ້ແຮງໜາວເນາະ ໂອ້ ໂຍງເອົາກ່ອນໂອ້ຍ ເຫັນຮອດເດີນຮອດດາວເລີຍ ເອີ ໄດ້ຊາດປູໄດ້ກໍໄດ້ ຊາດກໍບໍ່ໄດ້ເລີຍເນາະ ອໍ ເອີ ແມ່ຮ້າງແລ້ວ ເຄິ່ງໃນແລ້ວ ເຍົາແທ້ເຍົາຫ້ຳ ເຄິ່ງໜຶ່ງແມ່ຮ້າງນະ ເອີ ເຄິ່ງໜຶ່ງແມ່ຮ້າງ ໝູ່ເດີບ້ານນີ້ປັນເຮີ ເອີ ເອີ ຢູ່ບ້ານນະ ເອີຍ ນ້ອງຫ້ຳ ບໍ່ໄດ້ເງິນເລີຍລູກເອີຍ ມັນໄປຍາກ ຄັນໄດ້ຜົວມັນບໍ່ຍາກຫ້ຳ ເອີ ຄັນໄດ້ຜົວ ຜົວພາ ເອີ ຜົວພາເຮັດພາສ້າງໄຄຢູ່ ເອີ ໄຄຢູ່ ອັນນີ້ມັນເປັນແມ່ຮ້າງຢູ່ແລ້ວ ເອີ ເປັນແມ່ຮ້າງ ລູກລາວຈັກຄົນແມ່ຮ້າງ ເອີ ສາມ ສາມຄົນ ສາມ ຈະມີຫຍັງ ຜູ້ຍິງຜູ້ຊາຍ ມັນລຳ ຊາຍສອງ ຜູ້ຊາຍສອງຄົນລູກລາວເນາະ ຜູ້ຍິງຜູ້ໜຶ່ງ ເອີ ສາມຄົນມາຢູ່ນຳລາວເນາະ ເອີ ມາຢູ່ນຳເຈົ້າເນາະ ເອີ ຢູ່ນຳເຈົ້າ ກິນນີ້ ກິນນີ້ ກິນຢູ່ພຸ້ນ ຫຼັງນີ້ເດ້ ໃຜຢູ່ຫຼັງນີ້ ເອີ ຫຼັງໃນ ອັນນະ ເອົາ ຫຼັງກີ້ເດ້ ເອີ ຫຼັງກີ້ ຫຼັງ ເຮືອນເຂົາຫຼັງນັ້ນເນາະ ເຮືອນເຂົາ ບ້ານເຂົາ ອໍ ອັນນີ້ເຮືອນລາວ ລາວລົງອາບນ້ຳເນາະ. ອັນປະເປີຍເດີ. ປະເປີຍເດີ ຮອນຊູອະ. ປີແລ້ວນີ້ເຮົາມາຖ່າຍເທື່ອໜຶ່ງ ປີແລ້ວນີ້ ຕັ້ງແຕ່ເຮືອນຫຼັງນ້ອຍໆ ໂຕນີ້ນີ້ ມ້າງແລ້ວນີ້ເນາະ. ມ້າງແລ້ວ. ມາປີນີ້ກໍຍັງຄືເກົ່າ. ຄືເກົ່າ. ອັນນີ້ກໍສ້ອມແຊມໄມ້ ມຸງໄມ້ນີ້ເນາະ. ແຕ່ວ່າຍັງບໍ່ໄດ້ຝາ. ນີ້ນະ ເສົາກັບທຸກຄົນນີ້ນະ ເບິ່ງເອົາ ເສົາເຮືອນ ນີ້ເສົາເຮືອນກໍນ້ອຍໆ ນ້ອຍໆ ເຮັດຕາມເຮືອແຮງຜູ້ເຖົ້າເຮັດເລີຍຊັ້ນ. ເອົາ ໄດ້ມາເຫັນແລ້ວກໍອີ່ຕົນອີ່ດູສົງສານນະທຸກຄົນເອີຍ. ອັນປາແມວ ເຮົາເກີດມາກໍມັນ ຖານະຄອບຄົວມັນມີສ່ຳກັນ ຜູ້ໃດກໍໄດ້ ຜູ້ມີມີກໍມີມີທຸກຄົນນະ. ຖ້າວ່າ FC ຜູ້ເລີໃຈດີທຸກຄົນນະ ມີກຳລັງຊັບ ຖ້າວ່າຢາກຝາກ ຢາກບິແບ່ງນ້ຳຈິດນ້ຳເຈີມາໃຫ້ພໍ່ຜູ້ນີ້ກໍຕິດຕໍ່ຫາບ່າວສີຫອມໄດ້ ປະອັນຕາມເຟສບຸກ ຂ້ອຍເອົາໄວ້ຢູ່ນີ້ນະທຸກຄົນ ຕິດຕໍ່ມາທາງເຟສບຸກສ່ວນໂຕ ແລ້ວຂ້ອຍກໍຊິນຳເອົາວັດຖຸປັດໄຈມາໃຫ້ເພິ່ນ ນັບແຕ່ຊາດ ຜ້າຫົ່ມກໍຍັງມີທຸກຄົນ ອາໄສຢູ່ນຳລູກສາວ ລູກສາວກໍເປັນແມ່ຮ້າງ ລູກສາວກໍມີລູກ ຜູ້ເປັນແມ່ຮ້າງກໍມີລູກຕິດມານຳອີກສາມຄົນນະ ມີລູກຕິດມານຳ ກໍຍັງນ້ອຍໆ ພາລະລາວກໍຫຼາຍ ລ້ຽງທັງແມ່ ລ້ຽງທັງພໍ່ ແລ້ວກໍລ້ຽງທັງລູກຕົວເອງພ້ອມນະ ກໍສະແດງວ່າຫ້າຄົນເນາະ ຫົກຄົນເນາະ ຕະປອດນະເນາະ ຕະປອດນະກ່ອນ ແມ່ຮ້າງກັບລູກລາວກໍສີ່ຄົນແລ້ວ ລູກສາມ ບວກກັບແມ່ເປັນສີ່ ພໍ່ ພໍ່ກັບແມ່ອີກສອງເປັນຫົກ ອໍ ສະແດງວ່າຄອບຄົວມີຫົກຄົນ ຖືວ່າເປັນຄອບຄົວອະນາຖາທຸກຄົນເລີຍນະ. ດຽວຖ້າວ່າຜູ້ເລີໃຈດີກໍຝາກມາທຸກຄົນເລີຍນະ ກະອີ່ຕົນສົງສານ ຂ້ອຍເອງກໍມັນມີຫຼາຍ ມາມື້ໜ້າຈັ່ງຫາເຄື່ອງຫາຂອງມາຝາກລາວ. ມື້ນີ້ເພິ່ນບໍ່ໄດ້ຖືເພິ່ນເລີຍມາເຮົາ ວ່າຊິໄປນອນປ່າ ມາແວະໆຢາມໆເບິ່ງ ຄັນມີຜູ້ເລີຊ່ອຍເຮົາຈະເອົາມາເຮີເດີແມ່ເດີ. ເຈົ້າ ອົດທົນ ສູ້ໆເດີ. ເອົາ ອັນນີ້ໄຜ່ຫຍ້າເນາະ ລຸງບໍ? ເອົານີ້ ເອົາຄາ ໄມ້ຄາ ໄມ້ຄາ ໄຜ່ຫຍ້າ ໄມ້ຄາ ໄຜ່ຫຍ້າ. ໃນນີ້ແຫຼະ ອັນນີ້ຄືຊີວິດຈິງທີ່ວ່າມີລູກຜູ້ຊາຍ ຕະເບິ່ນກ່ອນສະແມງນະແນ່ໃນ ຟືນກັບລູກສາວແລ້ວໄປຫາເຮີເນາະ ຟືນຕັກນ້ຳຕຳເຂົ້າລາວເບິດ. ແນວແກງກໍບໍ່ມີ ບໍ່ມີ ເຂົ້າກໍບໍ່ມີ ໂອ້ ບໍ່ມີໝົດເລີຍລູກເອີຍ ຫາລ້ຽງລູກໄດ້ ລ້ຽງພໍ່ລ້ຽງແມ່ໄດ້ເນາະ. ເອົາບຸນ ເອົາບຸນວາສະໜາ ວາສະໜາຄົນຈົນ. ສະແດງວ່າຊຸມເຈົ້ານີ້ຢູ່ບ້ານຊຸມເຈົ້າແລກອັນນັ້ນກວ່າໝູ່ເນາະ. ເຈົ້າ ຂາດເຂີນກວ່າໝູ່ເນາະ. ເຈົ້າ ອໍ ຂາດເຂີນນີ້. ເອົາ ດຽວເຮົາຊິນຳສະເໜີຜູ້ໃຫຍ່ໃຈດີເຮົາລອງເບິ່ງ ບາງເທື່ອເພິ່ນເຢາະບິແບ່ງ ເພິ່ນເຢາະຊ່ອຍກໍມີນະ. ຖ້າວ່າໄດ້ເຮົາກໍຊິນຳມາເຮີພໍ່ກັບແມ່ເພິ່ນນີ້ແຫຼະ ກັບຄອບຄົວ ລູກສາວຜູ້ເປັນແມ່ຮ້າງຫັ້ນນະ. ແຕ່ວ່າມື້ນີ້ມີເຫັນແມ່ຮ້າງເພິ່ນໄປອາບນ້ຳຢູ່ເຊ ພຸ້ນ ເຊບັງເຫງ ບອກເຂົາເຈົ້າໄປອາບນ້ຳນະ ໄປອາບຢູ່ເຊບັງເຫງ. ລາວກໍຢູ່ນີ້ຫຼາຍຟ້າຫຼາຍປີແລ້ວເນາະ ກົກໝາກມີກໍຈົນໃຫຍ່ແລ້ວ. ບ້ານນີ້ບ້ານເກົ່າເວີຍເນາະ. ບ້ານເກົ່າ ເຂົາເອີ້ນວ່າບ້ານຜາບັງເລີຍແມ່ນບໍ່? ບ້ານຜາບັງເລີຍນີ້. ອີ່ພໍ່ທັນບໍ່ຍຸກສົງຄາມ? ທັນ ທັນບໍ່? ຢູ່ນີ້ບໍ່ແຕ່ເກົ່າ? ຢູ່ນີ້ແຫຼະ. ອໍ ຢູ່ນີ້ເນາະ. ແຕ່ປີຕະຕານກໍຢູ່. ອີ່ພໍ່ກໍໄປທະຫານບໍ່? ເຈົ້າ. ໄປທະຫານຄືກັນ? ໄປທະຫານນະລູກ ສົ່ງພໍ່. ເອົາມາ ເຂົາເອີ້ນພໍ່ຫຍັງ? ຊ່ວຍເຈົ້າເດາະຫຍັງ? ຊ່ວຍ ຣຶງ ຊ່ວຍຣຶງ. ເຈົ້າ ຊ່ວຍຣຶງ. ເບິ່ງເກົ່າ ແຕ່ເກົ່າຊ່ວຍເຈົ້າໜຶ່ງກ່ອນ. ອໍ ພໍ່ລຶງເນາະ ພໍ່ລຶງ. ເຈົ້າ ພໍ່ລຶງ. ເອີ້ນພໍ່ລຶງແລ້ວເນາະ. ແຕ່ກ່ອນຈະທຸບາບໂຈດ ອັນໃນລະ ອັນຊູແຕ່ທານນະ ສຳບູນ. ອໍ ມາແຕ່ທະຫານ. ຜົວມັນນະ ສົມບູນ. ສົມບູນ ຊື່ລາວຫັ້ນ. ອໍ ພໍ່ສົມບູນ. ແຕ່ເກົ່າຫັ້ນນະ ຊື່ມາແຕ່ທະຫານພຸ້ນ. ອໍ ສົມບູນ ລະເມີແຕ່ທະຫານນະ. ລະເມີແຕ່ທະຫານ. ກົມກອງຊື່ໆເຮີເນາະ. ພໍ່ສົມບູນ. ອໍ ມາຈັກປີອີ່ພໍ່ໄປທະຫານ? ໂອ້ຍ ອາຍຸ 10 ປີ. 10 ປີເນາະ ຮັບໃຊ້ສົງຄາມ. ຍິງຢູ່ບ້ານນີ້ ເອົາໄປ. ອໍ ປີນັ້ນແຫຼະ ຍົນຍິງຢູ່ນີ້ ຫຼາຍກວ່າໝູ່ເນາະ ຂຸມໂບມບ້ານເຈົ້າເນາະ. ເບິ່ງຫັ້ນ ຈະເບິ່ງນີ້. ໂອ້ ຂຸມໂບມຫຼາຍກວ່າໝູ່ຂະໜາດ ແຖວນີ້ກໍຍັງ ອັນນີ້ແມ່ນໝົດລະ ຂຸມໂບມໝົດລະນີ້. ຂຸມໂບມໝົດ ນີ້ ແຄມປ່ານີ້ແມ່ນໝົດເລີຍ ຂຸມໂບມແຖວກໍໄມ້ໄຫຼນະ. ອໍ ໄປປົບຢູ່ໃສ? ຍົນຍິງໄປຢູ່ໃສ? ເຮົາບໍ່ໄດ້ປົບ ເຮົາໄປຢູ່ບ້ານທ່າເຮົາ. ເຈົ້າໄປຢູ່ບ້ານທ່າ? ເຈົ້າ. ບ້ານທ່າຢູ່ໃສເລີວະ? ບ້ານທ່າພຸ້ນ. ໃຕ້ສະຫວັນພຸ້ນ. ບ້ານທ່ານາຫຼວງພຸ້ນບໍ່? ເຈົ້າ. ບໍ່ແມ່ນເຂດເມືອງບົວລະພາພຸ້ນບໍ່? ເອີ ແມ່ນແຫຼະ. ອໍ ຢູ່ພຸ້ນເນາະ. ຢູ່ພຸ້ນແຫຼະ. ອີແມ່ກໍທັນເນາະ ບໍ່ໄດ້ໄປເຈົ້າເນາະ. ແມ່ເຂົາຍັງບໍ່ທັນເອົາ. ບໍ່ທັນເອົາກັນເນາະ. ເອີ ເຈົ້າເດ ຢູ່ແຕ່ເກົ່າບ້ານເຈົ້າຢູ່ໃສເລີ? ບ້ານເຮົາ ບ້ານຫຼັງເກົ່າ. ບ້ານຫຼັງເກົ່າ. ເອີ ບ້ານຫຼັງເກົ່າ ຖ້ຳອັນນັ້ນ ຖ້ຳເຮົາແລ້ວ. ອໍ ເຂົາເອົານ້ຳມັນ ມີຖ້ຳນ້ຳມັນແນ່ນອນຢູ່ບ້ານ. ແມ່ຮ້າງແລະໄດ້ເດ້. ຮະ ເຈົ້າເປັນແມ່ຮ້າງ? ເອີ. ໂອ້ ອີພໍ່ເອົາແມ່ຮ້າງເນາະ. ເອີ ເຈົ້າໄດ້ແມ່ຮ້າງ. ກ່ອນ ບໍ່ເປັນຫຍັງແມ່ ເວົ້າຖາມ ເວົ້າໂນໂຮໂມນ ບໍ່ເປັນຫຍັງ. ເອີ ບໍ່ເປັນຫຍັງ. ເອີ ມາເອົາດຽວໄດ້ລູກຜູ້ເປັນແມ່ຮ້າງນີ້. ເອີ. ອໍ ໄດ້ນຳຜູ້ດຽວນີ້. ເອີ. ໄດ້ແຕ່ຜູ້ດຽວ. ເອີ ໄດ້ແຕ່ຜູ້ດຽວເລີຍເນາະ. ຕາຍສາມຄົນ ສີ່ຄົນ. ອໍ ໄດ້ຫຼາຍຄົນຢູ່ຫັດເສຍ. ໂອ້ຍ ຕາຍເນາະ. ຫຼາຍເດ້ ລູກໄດ້ລູກ. ເອົາລູກວ່າງຫັ້ນບໍ່ໄດ້ມີແພດມີໝໍເນາະ. ເອົາຕາມທຳມະຊາດ. ເອີ ແມ່ນກ່ອນ ມາ ເຈັບເປັນອື່ນໆມາ ບໍ່ໄດ້ມີຢາປົວ. ບໍ່ມີຢາ ບໍ່ມີໂຮງໝໍ. ເຄີຍ ເສຍຫຼາຍເດ້. ແລະ ຊູນີ້ມາເຖິງ ຈູນີ້ມາເຖິງ. ເອີ ແຕ່ອັນເຄຫັ້ນຕາບອດແມ່ເຮົາ ກາງອັນຕະເຕົ້າຊິນຫົວໃນກ່ອນໂລ ແລ້ວຫາຍາວຕະໂກນເຕ ແລ້ວເຮົາຕະໂກນເຕ. ແມ່ເຮົາຕາບອດ. ເອີ ແມ່ນລະ ຕາລາວເໝັນຫຸງ. ເຮົາກິນນະບໍ່ມີ ເອົາ ຜູ້ດຽວເຮົາ ຜູ້ຊາຍແຕ່ເຮົາ ຜູ້ຍິງແຕ່ເຮົາ. ເຈົ້າເລີງເນາະ. ເອີ ຜູ້ດຽວເຮົາ. ເຊື່ອລູກເຈົ້າເດ້ຈັກຄົນ? ອັນນີ້ແມ່ນໝົດບໍ່? ນີ້ລູກເຈົ້າ ສາມຄົນ. ເອີ. ຜູ້ດຽວເຮົາລ້ຽງນະ. ເຈົ້າເລີງຜູ້ດຽວ. ເອີ. ຮັບພາລະໝົດຫົກຄົນ. ເຈົ້ານອນຢູ່ນີ້ເຈົ້ານີ້? ຮະ? ເຈົ້າພາລູກ ເຈົ້າກັບລູກນອນຢູ່ນີ້? ບໍ່ ເຮົານອນກັບແມ່ເຮົາ. ອໍ ນອນກັບແມ່. ເອີ ແມ່ຜູ້ຕາບອດມານອນນຳຢູ່ພີ້. ເອີ. ເອົາລູກສາວ ລູກເຈົ້ານອນເຊື່ອຊະ? ລູກເຮົາ ບໍ່ ລູກເຮົານອນຢູ່ເຮືອນ. ອໍ. ຈັກນອນເຮືອນໃຜ ເຮົາບໍ່ ໄປນອນນຳເຮືອນໝູ່. ບໍ່ໄດ້ນອນເຮືອນໃຜ ເຮືອນແມ່ສົມ. ນັ້ນແຫຼະ ໄປນອນເບະດົງເຍົາ. ເອີ. ອໍ. ແມ່ຕາບອດ ແມ່ເຮົາ. ປ້າໂທ້ ມື້ນີ້ແຮ່ງລົມເຢັນແຮ່ງໜາວ ນອນຫຼັບຢູ່ບໍ່ກາງຄືນນະ? ໜາວ. ນອນຫຼັບຢູ່ບໍ່? ລະເງດບໍ່ເບະນະ? ລະເງດ ເອີ ມີແຕ່ຕ້ອງ ນອນຕື່ນ ນອນຕື່ນເນາະ. ເອີ. ຕະເບະ ເບະ ເບະຕະໝໍ ເບະຕະໝໍເນາະ. ເອີ. ເອີ ຖາງແລະໄຮ່ເຈົ້ານະ? ໝົດແລ້ວ. ໂອ້ ລະວັງຟືນລະວັງໄຟເດີໄດ໋ ລົມໆນັ້ນນີ້ ລົມ. ຢ້ານໄຟ ຢ້ານໄຟດອນມາເຊື່ອຜ້າຫົ່ມຈະໄໝ້ນີ້. ບໍ່ມີຜົວ. ເອີ ມີຜົວເນາະ. ແບບນີ້ເຮືອນ. ໂອ້ຍ ກໍເລີຍພັດປະໄປຖິ້ມເຈົ້າແນ່ນີ້ ເອົາລະພັດປະ. ເຈົ້າເຮັດເຮືອນຜູ້ດຽວເລີຍນີ້ເນາະ? ຜູ້ດຽວ ອ້າຍ. ອໍ. ບໍ່ມີ ອ້າຍ. ເຈົ້າມາທຳອິດນະ ຢູ່ຫັ້ນບໍ່? ຢູ່ເຮືອນຫຼັງນີ້ເນາະ ປີແລ້ວນີ້ເນາະ. ເອີ. ເຈົ້າຖ່າຍແຕ່ເກົ່າອະ. ເອີ ເຮົາມາປີກາຍນີ້ ເດືອນ 6 ປີກາຍນີ້ເດ້ ໄດ້ປີໜຶ່ງແລ້ວ. ເປັນແມ່ຮ້າງມາຢູ່ນຳພໍ່ແມ່ ລ້ຽງພໍ່ລ້ຽງແມ່. ຢາສູບເຈົ້າບໍ່ໄດ້. ເອີ ເຮົາໄມ່ໄດ້ສູບຢາ. ຮະ? ເຈົ້າສູບຢາເນາະ. ເອີ. ໂອ້ຍ. ເອົາເຮືອນນີ້ນ້ອງ. ລາວເຮັດເອງ. ຜູ້ດຽວເຮົາເຮັດ. ເອີຍ ເພິ່ນເຮັດເອງ. ໄມ້ຜູ້ດຽວເຮົາ. ບ້ານເມືອງກະຄືວ່າແຫຼະ ກຸມເຮືອນ ກຸມເຮືອນເພີເຮືອນມັນເນາະ. ຜູ້ເຮັດກະເຮັດ ເຮືອນກະເປິງໆ ຜູ້ມີໄດ້ກະມີໄດ້ ເອເລີຊະ ຜູ້ເຮັດເຮືອນແປນກະແຊວໆຢູ່. ອັນນີ້ເຮັດເຮືອນໃໝ່ອີກຫຼັງໜຶ່ງ ສ້າງຄອບຄົວໃໝ່. ແມ່ຕາບອດ ມາເຫັນແລ້ວກໍຄືອີ່ຕົນສົງສານນະ ອີ່ດູຕົນເຂົາເຈົ້າ ຖານະຄອບຄົວມັນມີສ່ຳກັນທຸກຄົນນະ ເລືອກເກີດບໍ່ໄດ້ທຸກຄົນເອີຍ ຖ້າເລືອກເກີດໄດ້ກໍຢ່າເກີດບ່ອນຮັ່ງບ່ອນມີ ບ່ອນເສດຖະກິດດີໆນະ. ອັນນີ້ກໍຈຳເປັນຢູ່ຕາມທຳມະຊາດ ເອີຍ ເພິ່ນເປັນຜູ້ໄປຖາງໄຮ່ເອົາແຫ້ງໝູ່ນະ ໃນແຕ່ລະປີ ແຕ່ລະປີ ເພື່ອເອົາເຂົ້າມາລ້ຽງແມ່ ແລ້ວກໍລ້ຽງພໍ່ ແມ່ນີ້ຕາບອດທຸກຄົນ. ຖ້າວ່າ FC ຜູ້ເລີໃຈດີນະ ມີທຶນມີຮອນບີແບ່ງກະຕິດຕໍ່ຫາຂ້ອຍໄດ້ເດີທຸກຄົນເດີ ກໍມີວ່າກັນທຸກຄົນນະ ຊ່ອຍກັນຄົນລະເລັກລະນ້ອຍ. ຂ້ອຍກະເຄີຍ FC ຝາກມາຊ່ອຍຫຼາຍໆຄົນແຖວບ້ານຕານາງພຸ້ນແຫຼະນະ ແຕ່ມານີ້ຈຳເປັນກວ່າ ທີ່ເຫຼືອກໍມີທຸກຄົນເອີຍນະ.